ບາຍດີທ່ານຜູ້ຊົມ, ມື້ນີ້ພວກເຮົາເຂີຍໃຕ້ໄພສະຫວັນເນາະ ພ້ອມດ້ວຍກັບທີມງານທາງຫຼັງເຮົາ ຊິໄປໃສ່ບາດບຸນວັດພູທ່ານຜູ້ຊົມມື້ນີ້. ອອກເດີນທາງເຮົາກະແຕ່ເຊົ້າພຸ້ນແຫຼະ ຕັ້ງແຕ່ 5 ໂມງພຸ້ນແຫຼະ. ຖືວ່າປີນີ້ພໍ່ແມ່ປະຊາຊົນເພິ່ນໄປໃສ່ຫຼາຍໆເນາະທ່ານຜູ້ຊົມເນາະ. ເຮົາສັງເກດເບິ່ງຕາມຖະໜົນຫົນທາງນີ້ກະມີແຕ່ລົດກຽມຈະໄປໃສ່ບາດແລ້ວນີ້. ຕອນນີ້ກໍເປັນເວລາຢູ່ 5 ໂມງເຄິ່ງເນາະ, ເຮົາກຳລັງເດີນທາງໄປ. ອອກເຊົ້າແດ່ ຢ້ານວ່າລົດຕິດ. ໂອເຄ ແລ້ວໄປເຈີກັນຢູ່ຫັ້ນເນາະ. ອ່ະ ແລ້ວເຮົາໄປເຈີກັນຢູ່ວັດພູເລີຍເນາະທ່ານຜູ້ຊົມເນາະ. ຕອນນີ້ກຳລັງຕັ້ງໃຈຂັບລົດຢູ່, ທາງມັນກໍຢາກມືດແດ່ ແລ້ວກໍລົດກໍຫຼາຍແດ່ເນາະ. ໂອເຄ. ໂອເຄເນາະທ່ານຜູ້ຊົມເນາະ, ຕອນນີ້ພວກເຮົາກະມາຮອດຈຳປາສັກແລ້ວເນາະ. ຖືວ່າການມາຄັ້ງນີ້ ສະເພາະປີ 2023 ເຮົານີ້ເນາະ ກະຮູ້ສຶກວ່າລົດບໍ່ຄ່ອຍຕິດປານໃດເນາະ, ຫຼືວ່າເປັນນຳເຮົາມາເຊົ້າບໍ່? ກະຖືວ່າຫົນທາງກະພໍໄປພໍມາ ສະດວກສະບາຍເນາະ, ບໍ່ຂັດສົນປານໃດ. ເຫັນບໍ່ທ່ານຜູ້ຊົມ? ເພິ່ນກະກຽມໃສ່ບາດໃສ່ຫຍັງແດ່ໃດ໋, ພໍ່ແມ່ປະຊາຊົນເພິ່ນເນາະ ອອກມາຂາຍເຄື່ອງຂາຍຂອງຄຶກຄື້ນໃນປີນີ້. ຖືວ່າມື້ນີ້ກະຕົກຖືກວັນທີ 5 ເນາະ, ທີ 5 ເດືອນ 2 ປີ 2023 ພວກເຮົາເດີນທາງມາໃສ່ບາດເນາະ, ບຸນວັດພູເຮົາກະລາບລື່ນ. ຕອນນີ້ກຳລັງຂີ່ເຂົ້າໄປເນາະ, ໄປຫາບ່ອນຈອດລົດຢູ່. ລົດກໍເລີ່ມຢາກຕິດແດ່ແລ້ວເນາະທ່ານຜູ້ຊົມເນາະ, ເພາະວ່າເຮົາໃກ້ເຂົ້າເຂດແດນຂອງວັດພູຈຳປາສັກແລ້ວ. ກະເລີ່ມຕິດໜ້ອຍໜຶ່ງ ແຕ່ວ່າກະບໍ່ເຖິງຂັ້ນວ່າຍາວຫຼາຍເນາະ, ກະພໍໄປພໍມາຢູ່. ແຕ່ລະປີຫັ້ນ ໂອ້ຍ ທີ່ວ່າຕຸງເຄີຍມາຫັ້ນ ຍາວຕັ້ງແຕ່ຫົວຂົວພຸ້ນແຫຼະທ່ານຜູ້ຊົມ. ແຕ່ວ່າປີນີ້ຫັ້ນ ສົງໄສວ່າເປັນນຳມາເຊົ້າແດ່ ເພາະວ່າເຮົາອອກເດີນທາງມາຫັ້ນພໍດີ 5 ໂມງນະ, ນີ້ມາຮອດນີ້ພໍດີ 6 ໂມງ 15 6 ໂມງ 15 ຈຶ່ງເລີ່ມມີລົດຕິດ. ປະມານ 6 ໂມງເຄິ່ງ ຫຼື 7 ໂມງ ກໍໜ້າຈະຮອດວັດພູແລ້ວ. ຈັ່ງໃດທີມງານທາງຫຼັງ ບໍ່ຫິວນອນບໍ່? ບໍ່ ມີແຕ່ນອນນີ້. ບໍ່ຫິວນອນ. ເອີ ບໍ່ຫິວນອນ ຫາວາບເນາະ. ມານຳກັນສີ່ຄົນເນາະມື້ນີ້ເນາະ, ມີນ້ອງກິມ ນ້ອງເບ ນ້ອງເບ ແລ້ວກະເຂີຍໃຕ້ໄພສະຫວັນເນາະ ພ້ອມທີມງານເຮົາສີ່ຄົນ ແລ້ວກະເປັນອາເຈີໝູ່ອີກ ທີ່ວ່າເພິ່ນມາກ່ອນໜ້ານີ້ແລ້ວເນາະ, ເພິ່ນມາກາງເຕັນນອນບໍ່ ເພິ່ນວ່າ ຢູ່ຫຼັງລົດ ນອນຫຼັງລົດ ເອີ ນອນຫຼັງລົດ. ໄປ ຈະວ່ານອນຫຼັງລົດ. ຕອນນີ້ພວກເຮົາກໍມາຮອດແລ້ວເນາະທ່ານຜູ້ຊົມ, ກຳລັງຈະຂ້າມໄປຊື້ເຂົ້າເນາະ ຫຼືວ່າຊື້ເຂົ້າປັ້ນເຊົ້ານີ້ແຫຼະທ່ານຜູ້ຊົມ, ເພາະວ່າເຮົາມາຕັ້ງແຕ່ເດິກຫຼາຍ ເຮົາບໍ່ທັນໄດ້ກິນເຂົ້າເລີຍ. ສະບາຍດີ. ສະບາຍດີ. ໂອ້ ມື້ນີ້ຊິກິນປີ້ງໄຂ່ກ່ອນນີ້. ສະບາຍດີນ້ອງເຊນນີ້. ມານອນພີ້ບໍ່ມື້ນີ້? ມານອນພີ້. ບໍ່ ມ່ວນບໍ່? ໂອ້ຍ ສຸດຍອດເລີຍ. ສຸດຍອດເນາະ. ຈົນຮອດ 2 ໂມງ. ບໍ່ ຈົນຮອດ 2 ໂມງ. ນີ້ກໍເປັນບັນຍາກາດເນາະທ່ານຜູ້ຊົມເນາະ, ເປັນບັນຍາກາດຕອນເຊົ້າຂອງວັນທີ 5 ເດືອນ 2 ປີ 2023 ເນາະ, ບຸນວັດພູຂອງເຮົາເນາະ. ມື້ນີ້ກໍເປັນມື້ຕັກບາດ ໃສ່ບາດເນາະ. ຖືວ່າພວກເຮົາກໍມາຮອດແລ້ວ, ກໍເລີ່ມຢາກລົດຕິດແລ້ວທ່ານຜູ້ຊົມ. ບາດນີ້ເລີ່ມລົດຢາກອັ່ງແລ້ວ, ບາດນີ້ລົດຢາກຕິດແລ້ວ. ແຕ່ວ່າເຮົາໂຊກດີເນາະ, ເຮົາມາຮອດກ່ອນ ເພາະວ່າເຮົາມາແຕ່ເດິກເດ້. ທ່ານຜູ້ຊົມ ຕອນນີ້ເຮົາກະມາເກັບດອກໄມ້ເນາະ ໄປໃສ່ບາດຢູ່ສວນເອື້ອຍຕິກ. ໂອ້ຍ ສວນຜັກເພິ່ນຈະແມ່ນງາມທ່ານຜູ້ຊົມ. ນີ້ ບັກຫຸ່ງໜ່ວຍບັກໃຫຍ່ໜຶ່ງນີ້ນະ ບັກຖົ່ວບັກຫຍັງ. ເພາະວ່າເຮົາມາໃສ່ນີ້ ເຮົາໄດ້ນັດກັບເອື້ອຍເນາະ ຢູ່ທາງຈຳປາສັກພີ້ແຫຼະ ເພາະວ່າເພິ່ນມີເຮືອນຢູ່ຈຳປາສັກ ເພິ່ນກໍມາຖ້າກ່ອນແລ້ວ ເຮົາກໍໄດ້ຕາມມາ ແລ້ວກໍມາສວນເພິ່ນ. ມາເກັບເອົາດອກໄມ້ຊິໄປໃສ່ບາດເນາະ. ປ້າ ງາມແທ້. ເອົາໂລດນີ້ ລາວຊິຖາງຖິ້ມມາໄດ້ນີ້. ເອົ້າ ມັນບໍ່ງາມລະ. ໂອ້ຍ ອັນ ນີ້ ໂອ້ ເບິ່ງນັ້ນງາມໄວ້ນີ້ ຈັນນີ້ ກີ້ເອົາໄປຂາຍບໍ່ຕິ? ແມ່ນ ຕະກີ້ອັນນັ້ນ ເຂົາເຈົ້າຂາຍແບບອັນນັ້ນເດ້ ໃສ່ທູບຫຍັງແດ່. ໂອ້ ຕາມ່ວນເນາະ ເອື້ອຍຕິກເນາະ ເບິ່ງບັກຖົ່ວຫັ້ນນະ. ໂອ້ຍ ຕຳເດ້ເນາະ ປີ້ງປາ ຕຳບັກຖົ່ວຕອນແລງນີ້. ງາມເດ້ບັກຖົ່ວ. ທ່ານຜູ້ຊົມເອີຍ ນີ້ເນາະ ມີຮົ້ວມີສວນຈັ່ງຊີ້ກະມ່ວນເດ້ນີ້ນະ. ຕື່ນເຊົ້າມາກະມາເກັບເບິ່ງ ເບິ່ງ ນີ້ທ່ານຜູ້ຊົມເນາະ. ໂອ້ຍ ມີແຕ່ຝັກງາມໆນີ້ ຝັກບັກງາມໆໜຶ່ງ. ນີ້ເພິ່ນກະເກັບອັນນີ້ເນາະ ໝາກກ້ວຍ ໝາກພ້າວເນາະ ສວນເພິ່ນ. ໂອເຄ 24. ໄດ້ຈັກຄູ່ລະ? 24 ແລ້ວ. ໄດ້ 24 ດອກ. ມື້ນີ້ທີມງານເຮົາມາຫຼາຍຄົນ ກໍຊິເອົາ 25 35 ດອກ. ເອົາ 35 ດອກ. 26 26 ແລ້ວ. ຝັ່ງນັ້ນເດ້ ເດ້ດອກຝັ່ງນັ້ນ 27 ມີແຕ່ດອກບານໆທາງນັ້ນ. 27 ຕາເວັນກຳລັງຂຶ້ນເນາະທ່ານຜູ້ຊົມເນາະ. ບັນຍາກາດດີ. ຕາເວັນອອກບໍ່ຝັ່ງນັ້ນ? ຕາເວັນຂຶ້ນ ຕາເວັນອອກ. ເອີ ຄືກັນ ຕາເວັນອອກ. 29 ອຸ້ຍ ເພິ່ງໆໆ 29 ແລ້ວ 30 ໄດ້ 30 ເອົາ 35 ບໍ່? ແມ່ນ. ນີ້ນະ ບ່ອນນີ້ນະ ແຟນບໍ່ເອົາ ມີແຕ່ດອກງາມໆນີ້ນະ ນີ້ ຕົວນີ້ນະ ຕອນນີ້ເນາະ ແລ້ວ 30 ມັນຄືຢາກນ້ອຍວ່າຕິ ໃຫ້ລະວ່າງາມ. 30 ເດີ 31 ມີນຳຂ້ອຍນີ້ສີ່ດອກ 31 35 32 ເອົາໄປໂລດຈັກ 50 ສີ່ ໂອ້ຍ ເອີ ເອົາ 50 ກໍໄດ້. ນີ້ເນາະ ເຈົ້າຂອງສວນເພິ່ນນີ້ ເອື້ອຍຕິກນີ້ນະ. ໂອ້ຍ ບັກຄຸງ ບັກພ້າວ ບັກອັນນັ້ນອັນນີ້ ອັນນີ້ຊ້ຳຊິກິນເພິ່ນວ່າ. ເອົາຕົວນີ້ ໂທດນະ ອັນນີ້ກໍຜູ້ອາໄສ ຜູ້ທຳລາຍ. ບໍ່ແມ່ນທຳລາຍ ໂອ້ ງາມໆ ມາເອົາດອກໄມ້ໄປໃສ່ບາດ ນີ້ເນາະ. ຕາເວັນກຳລັງຊິຂຶ້ນງາມໆ. ໄປ ມານີ້ ໄປເນາະທ່ານຜູ້ຊົມເນາະ ອອກເດີນທາງກຽມໄປໃສ່ບາດບຸນວັດພູເຮົາ. ໄປຕົງໃຫ້ເພິ່ນເບິ່ງແດ່ ແບບວ່າຜັກໝີ່ສີຊອມນີ້ສະໜັດເລີຍ. ທຳມະຊາດ ທຳມະຊາດເນາະ ປູກບໍ່ໄດ້ໃສ່ປຸມໃສ່ປຸຍ ປອດສານພິດເດ້ນີ້ ປອດສານພິດ. ຢາກກິນກໍຍ່າງລົງມາສວນ. ບັກກ້ວຍເດ້ ບັກກ້ວຍກະ ໂອ້ຍ ສວນບັກກ້ວຍເນາະ ໃບຕອກໃບຕອງເພິ່ນບໍ່ອຶດ. ບັກກ້ວຍ ໃບຕອງ ແລ້ວກໍໝາກແຂ້ງ ໝາກແຂ້ງສະໜັດ ບັກຫຸ່ງ ບັກພິກ. ເປັນສວນຂອງເອື້ອຍຕິກເພິ່ນເນາະ ຢູ່ທາງຈຳປາສັກເພິ່ນນະ. ເບິ່ງບັກຫຸ່ງນີ້ກໍໃຫຍ່ໆ. ສຸກ ຂໍຊື້ໄດ້ເດີ ສວນປ່າກ້ວຍເພິ່ນ. ໄປທ່ານຜູ້ຊົມ ບາດນີ້ເຮົາກຽມຕົວໄປໃສ່ບາດເນາະ. ອັນນີ້ໃກ້ກິນ ຫ້າຄູ່ໄດ້ໄຫວ ຫ້າຄູ່ບໍ່? ແມ່ນໆ ກໍຕ້ອງຄູນສອງ. ຕອນນີ້ກຳລັງຈັດແຈງເນາະ ດອກໄມ້ດອກຕອກ ເຂົ້າຕົ້ມຂະໜົມໃສ່ຂັນ ແລ້ວກະກຽມຈະໄປໃສ່ບາດບຸນວັດພູເຮົາເນາະ. ຄົບໝົດແລ້ວບໍ່? ແຕ່ລະຄົນຄົບໝົດແລ້ວບໍ່? ກຽມພ້ອມແລ້ວບໍ່ນ້ອງກິມ? ຄົບກັນແລ້ວບໍ່ແຫຼະ? ຄົບກັນແລ້ວບໍ່? ນີ້ເນາະ ພວກເຮົາກໍກຽມໄປແລ້ວ. ທ່ານຜູ້ຊົມນີ້ ຄັນວ່າມາທ່ຽວບຸນວັດພູນີ້ກໍ ໂອ້ຍ ພາດບໍ່ໄດ້ໂລດໄດ໋ນີ້ນະ ປີ້ງໄກ່ ຕຳບັກຖົ່ວ ເຂົ້າໜຽວຮ້ອນໆເນາະ. ແຕ່ພຸ້ນແຫຼະ ເຮົາລົງມາພຸ້ນແຫຼະ ຈັ່ງຊິກິນ ທ່ານຜູ້ຊົມນີ້ ເຫັນບໍ່? ໂອ້ ນີ້ຮ້ານເພິ່ນເດີ ພິກັດຮ້ານເພິ່ນ ລົງມາວັດພູກໍເຫັນຮ້ານເພິ່ນໂລດນີ້ ປີ້ງໄກ່ແຊບ. ໄປ ເຮົາກໍເດີນທາງໄປບາດນີ້. ແວ່ຊື້ຂະໜົມໜ້ອຍໜຶ່ງເນາະທ່ານຜູ້ຊົມເນາະ ຢ້ານວ່າຂະໜົມບໍ່ພໍ. ຖ່າຍເອົາເລີຍລະ. ໂອ້ ນີ້ແມ່ນຂະໜົມພື້ນບ້ານເນາະພໍ່ເຖົ້າເນາະ. ເຈົ້າ ອັນນີ້ເຂົາເອີ້ນຂະໜົມອີ່ສັງອັນນີ້? ຫູຊ້າງ ຫູຊ້າງ. ໂອ້ ຂະໜົມຫູຊ້າງເດີທ່ານຜູ້ຊົມເດີ. ນີ້ວິທີເພິ່ນເຮັດ ຄ້າງໄປຄ້າງມາເນາະ. ຖົງເທົ່າໃດພໍ່ເຖົ້າ ປົກກະຕິເຮົາຂາຍ? 10 ພັນ 10 ພັນ. ບໍ່ ຂາຍດີ ຂາຍດີຢູ່ບໍ່ ປີບຸນວັດພູນີ້? ໄດ້ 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 ຂາຍດີ ຂາຍດີ. ຊື້ໄດ້ຂາຍໝານເດີພໍ່ເຖົ້າເດີ. ບັດອອກມາເພິ່ນຊິຊື້ຊ່ວຍ. ຈ້າ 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 ຈ້າ. ຜູ້ໃຫຍ່ເພິ່ນກະເລີ່ມມາຮ່ວມພິທີຕັກບາດບຸນວັດພູຂອງພວກເຮົາແລ້ວເນາະ ທ່ານຜູ້ຊົມເນາະ. ເອົາບັງມັນໂດດ ໂອ້ຍ ເຂົາອຸ່ນ ຢູ່ບ້ານເຮົາກໍມີໄດ້ເຂົາເຜົາ. ກິນເຂົ້າເຊົ້າແລ້ວບໍ່ ແຊນນີ້? ຍັງ ບໍ່ທັນໄດ້ກິນເທື່ອ. ເຈົ້າໄດ້ແວ່ກິນປີ້ງໄກ່ກັບເຂົ້າຫຼາມເນາະ. ແມ່ນ ປີ້ງໄກ່ເຂົ້າຫຼາມ ແລ້ວກໍຕົ້ມໄກ່ ເປັນເອກະລັກຂອງບຸນວັດພູເລີຍເນາະ. ນີ້ເນາະ ຂ້າງທາງເພິ່ນກໍຊິມີຂາຍເຄື່ອງຂາຍຂອງ ເຂົ້າຕົ້ມຂະໜົມ ຂອງຢູ່ຂອງກິນເນາະ. ເບື້ອງນີ້ກໍຊິເປັນຮ້ານຂາຍເສື້ອຜ້າ. ນີ້ທ່ານຜູ້ຊົມ ລວກລູກຊີ້ນຮ້ອນໆເຮົານີ້ ອາຍທວນໆເນາະ. ໃຜຢາກໄຂ່ລູກກໍມີໄດ໋ ບຸນວັດພູເຮົາ. ບໍ່ເດັດ ຄວັນໄດ້ນີ້. ອໍ ຄວັນງາມ ໂຕໜາໂຕຫຍັງນີ້ມັນເຮັດບໍ່ໄດ້. ນະ ເຮົາກໍມາແວ່ຊື້ເຂົ້າຕົ້ມຊ່ອຍເພິ່ນເນາະ ທ່ານຜູ້ຊົມເນາະ. ນີ້ ປາກຂະຫຼາມກໍມີ ເຂົ້າຕົ້ມເພິ່ນເຮັດກຽມໃສ່ບາດເນາະ. ຖ້າວ່າຜູ້ໃດບໍ່ໄດ້ຫໍ່ເຂົ້າຕົ້ມ ຫຼືວ່າຊື້ຂະໜົມ ກໍສາມາດມາອຸດໜູນເພິ່ນໄດ້ເນາະ. ເພິ່ນວ່າ ຫຼືວ່າມີຂາຍຕາມຕະຫຼອດໄລຍະທາງທີ່ເຮົາໄປໃສ່ບາດເນາະ ທ່ານຜູ້ຊົມເນາະ. ນີ້ເນາະ ທ່ານຜູ້ຊົມເນາະ. ໂອ້ຍ ເຂົາເອີ້ນອີ່ຫຍັງເດນີ້? ປາຈ້າວ ປາຈ້າວປາສົມ. ປາຈ້າວປາສົມເນາະ ມີແຕ່ເປັນຕາແຊບໝົດເນາະນີ້ເນາະ. ບຸນວັດພູເຮົາມີໝົດຂາຍເນາະ ປາສົມປາຈ້າວຄົບຊຸດ. ເອີ ສຸກຢູ່ ສຸກຢູ່ ມັນດ່ວນ. ກ່ອນຊິໄປກໍມາແວ່ຊື້ປີ້ງເຂົ້າກ່ອນເນາະ ເພາະວ່າບໍ່ທັນໄດ້ກິນເຂົ້າເຊົ້າເນາະ ຫິວ. ນີ້ປີ້ງເຂົ້າໃສ່ໄຂ່ເນາະ ອາຫານພື້ນບ້ານເຮົາ. ຈະເລີນພອນ ທຸກທ່ານໄດ້ຍົກມືຂຶ້ນໄວ້ພຽງເງືອກ ເປັນຮູບດອກບົວຈູມ ໃຫ້ຢູ່ໃນອາການຂອງຄວາມສະຫງົບເປັນປົກກະຕິ ບໍ່ວ່າຈະຢູ່ທັງເບື້ອງໃນ ແລະ ເບື້ອງນອກ. ຂໍໃຫ້ທຸກທ່ານໄດ້ລວບລວມຈິດໃຈ ລວບລວມກຸສົນ ຄຸນງາມຄວາມດີ ໂດຍມື້ນີ້ ການນຳຂັ້ນສູງ ການນຳຂັ້ນສູນກາງ ການນຳຂັ້ນແຂວງ ການນຳຂັ້ນເມືອງ ຄອບຄົວຫົວໜ້າ ຄອບຄົວຫົວ ຕອນນີ້ເຮົາກໍໄດ້ບ່ອນນັ່ງແລ້ວເນາະ ຕອນນີ້ເນາະ ກຳລັງຊິເຂົ້າພິທີທາງສາສະໜາເນາະ ກຳລັງກຽມເຄື່ອງ. ຄົນໜ້ອຍເນາະ ຄົນກໍບໍ່ຫຼາຍປານໃດເນາະ. ຄົນກໍຫຼາຍປານໃດ ກິນມີວັນນັ້ນ. ກຽມພ້ອມແລ້ວບໍ່ເຄື່ອງ? ກິນມາເບິ່ງ ເບິ່ງຫັ້ນ. ສາທຸ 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 ສາວະສັງ ສະເສນັງ ສະພັນຕຸ ນາລິສັງ ອິມິນາ ສັກກາເຣນະ ຕັງ ທຳມັງ ອະພິປູຊະຍາມະ ສະວາ ສຳມາສຳພຸດທັດສະ ໂສທິນັງ ວາຕະເມທານັງ ທານັງເມ ປາລິສຸດທັງ ອາສະວັກຂະຍາວະຫັງ ໂຫຕຸ ອິມານິ ມະຍັງ ພັນເຕ ປິນທະປາຕານິ ພະວັນຕຸ ໂຍ ສຸຂີ ທີຄາຍຸໂກ ພະວະ ອະພິວາທະນະສີລິສະ ນິດຈັງ ວຸດທາປະຈາຍິໂນ ຈັດຕາໂຣ ພາເວນະ ສັບພະສັງຄານຸພາເວນະ ພຸດທະຣັດຕະນັງ ທຳມະຣັດຕະນັງ ສັງຄະຣັດຕະນັງ ຕິນນັງ ຣັດຕະນານັງ ອານຸພາເວນະ ຈະຕຸຣາສີຕິສະຫັດສະທຳມະຂັນທານຸພາເວນະ ປິຕະກັດຕະຍານຸພາເວນະ ຈິນະສາວະກາ ເວນະ ໃສ່ບາດເພາະຍັງເປັນຂະບວນການຟົດຟື້ນ ບໍ່ໃຫ້ໃຈຮ້ອນນຳນ້ອງເດີ. ມາຮອດແລ້ວກໍຢາກໃຫ້ໃສ່ເບິດທຸກຜູ້ທຸກຄົນເນາະ. ຈັ່ງໃດ ໂອ້ ຟ້າວເມືອເນາະ ແຕ່ຄືນນີ້ຝົນເນາະ. ນີ້ກໍເປັນພິທີຕັກບາດບຸນວັດພູເນາະ. ຂອງຊາວແຂວງຈຳປາສັກເຮົາ ເຊິ່ງວ່າກົງກັບວັນທີ 5 ເດືອນ 2 ປີ 2023 ເນາະ ຖືວ່າພໍ່ແມ່ປະຊາຊົນເພິ່ນມາໃສ່ບາດຫຼາຍໆ ທ່ານຜູ້ຊົມເອີຍ. ແຕ່ວ່າເພິ່ນກໍຕັ້ງຢູ່ຫຼາຍຈຸດເນາະ ສະເພາະບ່ອນໃສ່ບາດເພິ່ນເຮັດຢູ່ຫຼາຍຈຸດຢູ່ ແຕ່ວ່າແຕ່ລະຈຸດນີ້ ຄົນເຮົານີ້ໜາແໜ້ນໝົດ ຖືວ່າພໍ່ແມ່ປະຊາຊົນເຮົາໃຫ້ການຕອບຮັບເປັນຢ່າງດີເນາະ ສະເພາະບຸນວັດພູເຮົາປີນີ້. ຕອນນີ້ເຮົາກຳລັງຊິໄປຫາບ່ອນໃສ່ບາດຢູ່ເນາະ ວ່າເຮົາຈະໄປໃສ່ຢູ່ຈຸດໃດ ກຳລັງປຶກສາຫາລືກັນຢູ່ທີມງານເຮົາ. ໄປໃສ່ຢູ່ຈຸດໃດ? ທີ່ວ່າຄົນຫຼາຍເນາະ ເອີເນາະ ຄົນຫຼາຍ ຄົນຫຼາຍທ່ານຜູ້ຊົມ ແຕ່ວ່າເຮົາກະບໍ່ສາມາດໃສ່ເປັນຖັນເປັນແຖວໄດ້ເນາະ ມີແຕ່ວ່າຫາໂອກາດໃສ່ຈັງຫວະທີ່ເໝາະສົມ ແລ້ວກະຂໍໃສ່ນຳເພິ່ນເລີຍ. ແລະ ນອກຈາກນັ້ນກໍຍັງມີພັນລະຍາການນຳ ຂັ້ນແຂວງ ຂັ້ນສູນກາງເນາະ ແລະກະຂັ້ນເມືອງ ຂັ້ນທ້ອງຖິ່ນຂອງແຂວງເຮົາເນາະ ພ້ອມດ້ວຍນັກທຸລະກິດປະກອບການອື່ນໆ ກໍເປັນເຈົ້າສັດທາຂອງຕະຫຼອດພໍ່ແມ່ປະຊາຊົນລາວບ້ານເຮົາເນາະ ແລະກະອີກເທື່ອໜຶ່ງເນາະ ຂໍແຈ້ງຕ່າງ ຍັງບໍ່ສ້ຽງບໍ່ສຸດ ຍັງບໍ່ສິ້ນ ກໍແມ່ນວ່າມາຕໍ່ອຸປະຖຳຄ້ຳຊູເນາະ ກັບເມືອງແມ່ອອກ ຄຳເມິງ ບ້ານອາກາດ ເມືອງສີໂຄດເນາະ ໂມທະນາຕໍ່ຍອດ 100,000 ກີບເນາະ ສາທຸ ຂໍອະນຸໂມທະນາເນາະ ແລະ ອອກບຸນຍາດໂຍມເຮົາທ່ານໃດທີ່ໄດ້ມາແລ້ວ ກໍຢ່າລືມຢ່າລະ ໄປກິນ ມາບໍ່ມາ ບໍ່ທັນແລ້ວຫວາ. ຖືວ່າຕອນນີ້ທີມງານພວກເຮົາເຄີຍໄຕ່ໄພສະຫວັນ ພ້ອມກັບຊະນີກໍໃສ່ບາດເປັນທີ່ຮຽບຮ້ອຍແລ້ວບໍ່? ໄດ້ແລ້ວ. ຮ້ອນບໍ່? ຮ້ອນບໍ່? ຄືມີພັດລົມໜ້ອຍຕິດໂຕເລີຍ. ພັດລົມໜ້ອຍຕິດໂຕນຳ ໄຄແດ່. ຕິດໄມ້ຕິດມືນຳ ແລ້ວແລ້ວ. ມີແຮງເນາະ. ປີນີ້ຊິຕ່າງປີເກົ່າເນາະ ປີນີ້ຕ່າງປີກາຍ ເພາະວ່າປີກາຍເພິ່ນຊິແບບວ່າຍ່າງເລາະໃສ່ ແຕ່ວ່າປີນີ້ແບບວ່າເຮົາມາໃສ່ເອງ ເຮົາມາເລາະໃສ່ເອງ. ອີ່ມອົກອີ່ມໃຈແມ່ນບໍ່? ອີ່ມບຸນບໍ່? ອີ່ມບຸນ ອີ່ມບຸນ. ຂັ້ນຕອນຕໍ່ໄປເຮັດຈັ່ງໃດບັດນີ້? ປີ້ງໄກ່. ຕໍ່ໄປເຮົາກໍຕ້ອງ ຄືຊິກເນເຈີມາຈຳປາສັກກໍຕ້ອງກິນຕົ້ມໄກ່ ປີ້ງໄກ່ ຕົ້ມໄກ່ໃສ່ໄຂ່ມົດແດງນະ. ໄປ ໄປກິນນຳກັນຊັ້ນນະ. ນີ້ທ່ານຜູ້ຊົມ ຫຼັງຈາກໃສ່ບາດແລ້ວເນາະ ພໍ່ແມ່ປະຊາຊົນເຮົາກໍແວ່ກິນຕົ້ມໄກ່ແລ້ວບັດນີ້ນະ. ບັງຄະຫຼາມບໍ່ ຕົ້ມໄກ່ບໍ່ ອັນນີ້ກໍຖືວ່າເປັນອາຫານພື້ນບ້ານຂອງຊາວແຂວງຈຳປາສັກເຮົາເນາະ. ເວລາມີບຸນມີສິນກະສັນຍະລັກຂອງເຮົາ ອາຫານການກິນກະແມ່ນນີ້ແຫຼະ ຕົ້ມໄກ່ ປີ້ງບັງຄະຫຼາມ. ຄັນໃຜມານີ້ບໍ່ໄດ້ກິນ ນີ້ຖືວ່າເພິ່ນວ່າສ່ຳບໍ່ໄດ້ມາວັດພູເດ້ນີ້. ເຫັນບໍ່ແມ່ນລາວຍ່າງໄປກ່ອນແລ້ວບໍ່? ເອົາເງິນໃຫ້ແດ່. ເຮົາກໍມາແວ່ຊື້ບັກກະໂພດເນາະທ່ານຜູ້ຊົມເນາະ ບັກກະໂພດ ໂພດຂາວ ກະໂພດແຊບບ້ານເຮົາເດ້ນີ້. ນ້ຳຕານກ້ອນກໍມີ ໄປ ຊິພາທ່ານຜູ້ຊົມໄປເບິ່ງນ້ຳຕານກ້ອນ. ເອົ້າ ຄິດວ່າລືມກັນນະ. ມາຫາພວກເຈົ້າຢູ່. ເອົາ ເອື້ອຍກໍຫາເຈົ້າຢູ່. ບໍ່ ຕ່າງຝ່າຍຕ່າງຫາກັນເນາະທ່ານຜູ້ຊົມເນາະ ເພາະວ່າຄົນຫຼາຍ. ນີ້ກໍຄືນ້ຳຕານກ້ອນບ້ານເຮົາເນາະ. ມື້ນີ້ບາງທີກໍໄປແຍ່ງແວ່ນ. ນ້ຳຕານກ້ອນຈຳປາສັກເຮົານີ້ບໍ່? ຝົນຕົກລົງ. ອໍ. ດ້ ຖົງ 10 ພັນຊະນີ້ ຖົງ 10 ພັນ ຖົງ 10 ພັນເດີທ່ານຜູ້ຊົມເນາະ. ພໍຊື້ຂອງເພິ່ນນີ້ ປາກະເຕົາກໍມີນີ້. ເບິ່ງປາກະເຕົາກ່ອນ. ປາກະເຕົາຖົງເທົ່າໃດນີ້? ຖົງ 10 ຄືກັນເນາະ. ນ້ຳຕານກ້ອນກໍຖົງ 10. ມາທ່ຽວບຸນທ່ຽວຫຍັງກໍຊື້ຂອງຕິດໄມ້ຕິດມືເມືອເນາະ ເມືອຝາກເມືອຕ້ອນຜູ້ທີ່ຢູ່ເຮືອນ. ບໍ່ໄດ້ຫຍັງຝາກຕ້ອນບໍ່? ກັບເມືອປາກເຊ ເມືອຍັງຊິມີບັກຂະຫຼາມ ມາ ຕ້ອງຊື້ບັກຂະຫຼາມ ປີ້ງໄກ່. ຕອນແລງເຮົາຍັງຊິມາວຽນທຽນເນາະ. ແມ່ນ ຕອນແລງມາຊິວຽນທຽນອີກ. ໄປ ກັບບາດນີ້. ໂອ້ ຕົ້ມປາເນາະ. ນີ້ ມື້ນີ້ເພິ່ນວ່າມາບຸນວັດພູທັງທີຕ້ອງລອງຊີມລູກຊີ້ນໃຫຍ່. ໄດ້ຫຼາຍເດີ ແມ່ຄ້າເຮົາ ປາ ມາຫຼິ້ນບຸນວັດພູໄດ້ຫຍັງ? ໄດ້ລູກຊີ້ນ. ແຊບບໍ່? ກິນແລ້ວອີ່ມເຂົ້າ. ຍັງບໍ່ທັນໄດ້ກິນນະ ມັນໃສ່ຊີ້ນ. ກິນແລ້ວອີ່ມເຂົ້າໄດ້. ໄປ ເອົາໄປກິນຢູ່ລົດພຸ້ນແຫຼະ. ບໍ່ເປືອງ. ອ້າວ ຍ່າງເມື່ອຍແລ້ວກະກິນເປັບຊີໄດ້ບັດນີ້ທ່ານຜູ້ຊົມເອີຍ. ໝາກມ່ວງກໍມີ. ອັນນີ້ຕົວເຫຼືອງ. ໃຜເມື່ອຍເຈັບຫົວແລ້ວກໍກິນສົ້ມກໍໄດ້ເນາະ. ໝາກມ່ວງເຮົາກໍມີ. ເມື່ອຍບໍ່ມື້ນີ້ມາໃສ່ບາດ? ບໍ່ເມື່ອຍ. ຄົນຫຼາຍເນາະ. ມ່ວນ. ແລ້ວຊິເວົ້າເມື່ອຍ. ເຮົາມ່ວນ. ຕອນນີ້ເຮົາໃສ່ບາດແລ້ວເນາະ ກຳລັງຊິເດີນທາງກັບເນາະ. ແລ້ວຕອນແລງເຮົາມາວຽນທຽນໃໝ່ເນາະ. ແມ່ນ ມື້ແລງຈະມາວຽນທຽນອີກເທື່ອໜຶ່ງ. ເມື່ອຍທ່ານຜູ້ຊົມ ເຫື່ອໄຫຼແຮງຢູ່ ຍ່າງ. ແມ່ຄ້າເພິ່ນກໍຍິ້ມແຍ້ມແຈ່ມໃສ ຂາຍເຄື່ອງດີເດ້ເນາະມື້ນີ້ເນາະ. ຍັງບໍ່ທັນຮູ້ວ່າຂາຍດີ. ຍັງບໍ່ແມ່? ຂາຍ. ໂອ້ ໂດຍ. ຂາຍຈັກມື້ນະ? ຂາຍຫຼາຍມື້ແລ້ວ ຫາກມື້ນີ້ບໍ່ທັນຮູ້ວ່າຂາຍດີ. ຫາກແຕ່ທີ່ຜ່ານມາຂາຍດີເດ້ເນາະແມ່ ປີນີ້ເນາະ. ໂດຍ ຂອບໃຈເຈົ້າ. ໄປຍ່າງເລີຍ ຍ່າງເລີຍ. ໄປ. ມາແຕ່ຈັກໂມງມື້ນີ້? ຮະ? ມາແຕ່ຈັກໂມງ? ໂອ້ຍ ອອກມາແຕ່ 5 ໂມງພຸ້ນເດ້ທ່ານຜູ້ຊົມ. ຕອນນີ້ 9 ໂມງຍັງ 9 ໂມງຍັງ 10 ຄືວ່າໃສ່ບາດແລ້ວ ແລ້ວກໍຊິກັບຕອນນີ້. ບາງເທື່ອກໍຊິໄປແວ່ກິນປີ້ງໄກ່ ຕົ້ມໄກ່ເນາະ. ກິນເຝີ ກິນໝີ່ແຖວນັ້ນເນາະ. ກ່ອນຈະກັບ ຢູ່ເຮືອນເອື້ອຍເນາະ ຢູ່ເຮືອນເອື້ອຍຕິກ. ກ່ອນເຮົາຈະກັບ ແລ້ວຕອນແລງຫັ້ນເຮົາຈະມາວຽນທຽນໃໝ່. ເຮົາຈະເດີນທາງກັບຄືນມາປະມານ 5 ໂມງ ເພື່ອມາ ໃຫ້ທັນວຽນທຽນເນາະ. 1 ປີມີເທື່ອໜຶ່ງເນາະ. ເຮົາກໍມາຮອດທາງອອກແລ້ວ. ໃກ້ຮອດທາງອອກແລ້ວ. ນີ້ກໍມີຮ້ານເພິ່ນຂາຍເຄື່ອງຂາຍຂອງ. ໂອ້ ທ່ານຜູ້ຊົມ ເພິ່ນແຈກຫຍັງນີ້ ແຈກຫຍັງນີ້? ກາເຟເບີດີ້. ໂອ້ ກາເຟເບີດີ້ເດີທ່ານຜູ້ຊົມເດີນີ້. ຂອບໃຈຫຼາຍໆ ຂອບໃຈຫຼາຍໆເດີ. ແຈກຟຣີເດີ ແຈກຟຣີເດີ ແຈກຟຣີ ແຈກຟຣີ. ໄດ້ຂອງຟຣີເນາະ. ດຽວໂປຣໂມດຊ່ອຍເພິ່ນເນາະ. ອ້າວ ໃຫ້ໄດ້ ອ້າວ ມີເທິງລົດດີ ເທິງກາເຟ ເທິງເບີດີ້ເນາະ ເພິ່ນແຈກເນາະທ່ານຜູ້ຊົມເນາະ. ຖືວ່າເພິ່ນກະແຈກຟຣີໃຫ້ແຂກທີ່ວ່າມາທ່ຽວບຸນວັດພູເນາະ. ຂອບໃຈຫຼາຍໆເດີ ຂອບໃຈເດີ. ຂອບໃຈ ຂອບໃຈເນາະ ຂອບໃຈເພິ່ນຫຼາຍໆ. ນີ້ທ່ານຜູ້ຊົມ ຫຼັງຈາກຜ່ານດ່ານທຳອິດມາເມື່ອກີ້ນີ້ ເພິ່ນກໍແຈກ ມາຮອດຈຸດທີສອງ ເພິ່ນກໍແຈກອີກເດ້ຫັ້ນ. ຖືວ່າເບີດີ ລົດດີເນາະ. ກາເຟ ໂອ້ ແຈກ 2 ວັນແລ້ວເດ້ ແຈກ 2 ວັນແລ້ວ. ແມ່ນ ແຈກ 2 ວັນ. ຂ້ອຍກໍໄດ້ເຕັມຢູ່ເດ້ແຫຼະ. 3 ວັນ. ຂ້ອຍກໍໄດ້ເຕັມຄັນ ໄດ້ຊິໃຫ້ເພີ່ມຢູ່ບໍ່ນີ້? ໂອ້ຍ ເພິ່ນໃຈດີໃຫ້ເພີ່ມອີກ ທ່ານຜູ້ຊົມ. 58 ແກັດ ແກັດໜຶ່ງນີ້ກໍ 482 482. ຖືວ່າເພິ່ນເຮັດກິດຈະກຳໂຄສະນາສິນຄ້າເພິ່ນເນາະ ທ່ານຜູ້ຊົມເນາະ. ເພິ່ນກໍແຈກ ແຈກກະໜ່ຳເລີຍນະມື້ນີ້ນະ. ເບິ່ງ ເຮົານີ້ໄດ້ເຕັມຄັນເລີຍນີ້ນະ. ໃສ່ມາທາງນີ້ຕິ. ນີ້ ເພິ່ນໃຈດີເນາະ ບໍລິສັດເພິ່ນໃຈດີ ເພິ່ນແຈກ. ສາມາດອຸດໜູນເພິ່ນໄດ້ເນາະ. ສິນຄ້າຂອງເພິ່ນແມ່ນຫຍັງ? ກາເຟເບີດີ. ກາເຟເບີດີ ແລ້ວກະລົດດີເນາະ. ສາມາດອຸດໜູນເພິ່ນໄດ້ເດີ. ຖືວ່າສິນຄ້າເພິ່ນນີ້ຄຸນນະພາບສຸດໆເນາະ. ແລະມື້ນີ້ເພິ່ນມາແຈກ ການປຸງແຕ່ງອາຫົງອາຫານກໍຕ້ອງລົດດີແນ່ນອນ. ພາດບໍ່ໄດ້ກັບລົດດີ. ຂອບໃຈ ຂອບໃຈ. ປ້າ ໂອ້ ໄດ້ຂອງແຈກຂອງແຖມ ທ່ານຜູ້ຊົມເອີຍ. ມານີ້ໄດ້ທັງບຸນ ໄດ້ທັງຂອງແຈກຂອງແຖມ. ໄປ ເຮົາກັບບາດນີ້. ນີ້ທ່ານຜູ້ຊົມ ມາຮອດວັດພູທັງທີ ເຮົາກໍຕ້ອງໄດ້ຊີມປີ້ງໄກ່ເນາະ ປີ້ງໄກ່ລາດເນາະ. ຕົວນີ້ 150,000 150,000 ເນາະ. ຕົວນັ້ນ 170,000. ອໍ ຕົວນີ້ມັນ 170,000 ເນາະ. ປີ້ງໄກ່ລາດເຮົາບໍ່ນີ້ ຫຼືວ່າຈັ່ງໃດ? ໄກ່ສາມສາຍພັນ. ໂອ້ ໄກ່ສາມສາຍພັນ. ໄກ່ ຫຼືວ່າໄກ່ພັນກໍແມ່ນປະມານ 500. ລູກຊອດເນາະ ໄກ່ລູກຊອດ. ມື້ນີ້ເຮົາຊິມາກິນປີ້ງໄກ່ ແລ້ວກະຕຳບັກຫຸ່ງເນາະ ປັ້ນເຊົ້າ ຫຼັງຈາກທີ່ວ່າໃສ່ບາດໃສ່ຫຍັງແລ້ວ ແລ້ວກະຕອນແລງເຮົາກະຊິມາວຽນທຽນອີກເທື່ອໜຶ່ງເນາະ. ໄປ ມີແຕ່ລໍຖ້າເພິ່ນເນາະ. ນີ້ ນອກຈາກປີ້ງໄກ່ແລ້ວ ເຮົາກໍຍັງມີປີ້ງປາດຸກເນາະ ຮ້ອນໆ ແຊບໆ ໃໝ່ໆ ໂລດໄດ໋ນີ້ທ່ານຜູ້ຊົມ. ນີ້ ທີ່ລູກຊີ້ນຍັກ ຫາກເອົາບໍ່ຍາກປານໃດເນາະ. ລູກຊີ້ນໃຫຍ່ ບຸນວັດພູ ແຊບບໍ່? ໂອເຄຢູ່ ໂອເຄຢູ່. ເອົາມາເບິ່ງໃກ້ໆ ເບິ່ງລູກຊີ້ນໃຫຍ່. ຫິວລະກິນຫຍັງກະແຊບເນາະ ທ່ານຜູ້ຊົມເອີຍ. ຫິວລະກິນຫຍັງກະແຊບເລີຍນີ້. ມາເດີ. ນີ້ທ່ານຜູ້ຊົມ ພ້າວສົດໆ ຈາກ ມາຢາມເພິ່ນ ເຈົ້າພາບເພິ່ນກໍຍັງໃຈດີ ຕ່ອຍບັກພ້າວໃຫ້ກິນແບບສົດໆ ໂລດໄດ໋ນີ້ນະ. ນີ້ອ້າຍແອນເພິ່ນເນາະ ສວນເພິ່ນ. ໂອ້ຍ ເຈັບບໍ່? ເບິ່ງ ເບິ່ງ ເບິ່ງຊ່າງຜ່າບັກພ້າວນີ້ ເປັນຢູ່ບໍ່? ເປັນຢູ່ ເປັນຢູ່. ທາງນັ້ນກໍນວດໃຫ້ກັນຢູ່ເນາະ. ນວດໃຫ້ກັນຕິດເສັ້ນລົມຊິຕາຍ. ເມື່ອຍແຮງເພິ່ນວ່າ. ນ້ອງເປັນວິນ. ເອົ້າ ອ້າຍແອນເລີຍນະ ເມຍຫາຢູ່. ເພິ່ນວ່າຕ່ອຍບັກພ້າວໃຫ້ກິນສົດໆ ໃໝ່ໆ ໂລດ. ສຸດຍອດເລີຍ. ນີ້ ມາສວນອ້າຍແອນກັບເອື້ອຍຕິກນີ້ ຕ້ອງໄດ້ກິນແນວແຕ່ສົດໆ ໃໝ່ໆ ແມ່ນ ບໍ່ວ່າຊິເປັນພືດພັນບໍ່ເນາະ ບັກຫຸ່ງກະສົດ ບັກຖົ່ວກະສົດ ຜັກກະສົດ. ໝາກຂຽບຫັ້ນບໍ່ສົດເດີ ໝາກຂຽບເດີ ດຳໝົດແຫຼະ. ບໍ່ ນີ້ບັກຂຽບກະສົດ. ວ່າຢູ່ແອນເຈັບໄປໄດ້ບໍ່ ລາວຄືມາຫາວໄປໄດ້ ໄປຫາໝາກພ້າວ. ເອົາ ເຮັດອີ່ຫຍັງບາດນີ້? ເຮັດອີ່ສັງອັນນີ້? ທຳອະໄລ? ເອົາໄປມັນຍັງບໍ່ເປື້ອນ. ເທີທຳອະໄລ? ຄືບໍ່ໄປຜ່າຢູ່ພຸ້ນແອນ? ຈະໄດ້ ຫວານບໍ່? ອ້າວ ພຸ້ນລະສອງໜ່ວຍ. ຕາຍ ສະມາແຊບແທ້. ອັນນີ້ ເອົ້າ ໝົດບໍ່? ພໍບໍ່? ກິນແບບບໍ່ໃສ່ທໍ່ເລີຍເນາະ. ໄປຕິ. ໄປຜ່າຢູ່ນອກກັນເນາະ. ເຈົ້າໜ່ວຍໃຫຍ່ເຮີ້ຍ ມາໃຫ້ອັນ ໂອເຄ ໄປ. ໄດ້ແລ້ວ ເຮີ້ຍ ຄືເບົາໆ ວະ. ຈະເອົາໜ່ວຍໜັກແລ້ວ. ຫຼັງຈາກໄປຕ່ອຍບັກພ້າວກິນສົດໆ ແລ້ວເນາະ ເຮົາກໍມາຕໍ່ດ້ວຍເຝີ. ໂອ້ ໃສ່ນີ້ຄືມາຈັດໜັກແທ້ ໃສ່ໝົດຂວດເລີຍບໍ່ຫັ້ນ? ໜັກບໍ່? ແມ່ເບ ແມ່ກິມກໍກິນເຝີເນາະ ມື້ນີ້ເນາະ. ມາ ເຮົາກໍກິນເຝີແຊບໆ ຮ້ອນໆ. ເຝີ ຝີຈຳປາສັກໄດ໋ນີ້ເນາະ. ຫຼັງຈາກແຕ່ວ່າມາໃສ່ບາດ ເຮົາກໍມາກິນເຂົ້າກ່ອນໜ້ອຍໜຶ່ງ ກ່ອນຈະເດີນທາງກັບ ກັບປີ້ງໄກ່ ແຕ່ວ່າປີ້ງໄກ່ເພິ່ນນີ້ ເພິ່ນກຳລັງປີ້ງໃຫ້ຢູ່ເນາະ ກັບຕຳສົ້ມ. ບໍ່ໝົດນະ. ນີ້ອາຫານເສີມກໍມາແລ້ວເນາະ ຕຳບັກຫຸ່ງ ແລ້ວກໍຕົ້ມໄຂ່ ເອີຍ ບໍ່ແມ່ນ ຕົ້ມໄກ່ໃສ່ໄຂ່ມົດແດງ ຖືວ່າເປັນ ຕົ້ມປາ ຕົ້ມປາຊັ້ນບໍ? ຕົ້ມປາ. ໂອ້ ຕົ້ມປາ ທ່ານຜູ້ຊົມ ເວົ້າຜິດເນາະ. ຖືວ່າມື້ນີ້ເຮົາໄດ້ກິນຕົ້ມປາແທນຕົ້ມໄກ່ເນາະ ແຕ່ວ່າໄດ້ກໍໄປສັ່ງປີ້ງໄກ່ມາເນາະ ເພິ່ນກຳລັງຊິເອົາມາສົ່ງ ຕຳສົ້ມເຮົາ ເຝີພ້ອມ ນ້ຳບັກພ້າວສົດໆອີກ. ຈັດໜັກຈັດເຕັມ ມື້ນີ້ມາບຸນວັດພູ ມີນ້ຳບັກພ້າວສົດໆ ແລ້ວກໍເຝີ. ຕຳບັກຫຸ່ງກັບປີ້ງໄກ່ ຕຳບັກຫຸ່ງ. ໄດ້ປາແດກນົວແຮງ ປາແດກນົວ. ແຊບບໍ່? ແຊບ. ເຈົ້າໄດ້ຖ້າປີ້ງໄກ່. ແຊບເນາະ. ປາແດກນົວ. ນົວມາກເລີຍ. ມື້ນີ້ຂ້ອຍໄປລະໄກ່ບາງໜຶ່ງ ຍັງຄ້າງຢູ່. ອ້າວ ໄຟບໍ່ແຮງບໍ່ຈັກ ແຮງຈະຊິໄໝ້ເດ້. ອ້າວ ຍັງບໍ່ແລ້ວ. ແຊບບໍ່? ຈັກໜ້ອຍຊິໄປວ່າເຂົາຕິດ. ນີ້ປີ້ງໄກ່ເຮົາກໍມາຮອດແລ້ວທ່ານຜູ້ຊົມ ມື້ນີ້ຖືວ່າຄົບ ຕຳບັກຫຸ່ງ ຕົ້ມປາໃສ່ໄຂ່ມົດແດງ ກິນເຝີ ນ້ຳບັກພ້າວ. ອ້າວ ສັ່ງຫຍັງອີກບາດນີ້? ເຂົ້າໜຽວ. ເຂົ້າໜຽວມາອີກເນາະ. ໂອເຄເນາະ ສຳລັບຄລິບນີ້ກໍຊິໄດ້ຝາກທ່ານຜູ້ຊົມໄວ້ພຽງສ່ຳນີ້ເນາະ. ຫຼັງຈາກກິນເຂົ້າກິນນ້ຳອີ່ມໜຳສຳລານແລ້ວ ເຮົາກໍຊິໄດ້ກັບສູ່ນະຄອນປາກເຊເຮົາ ແລ້ວກໍຕອນແລງມາໃໝ່ເນາະ ມາວຽນທຽນໃໝ່. ມາເດີ ກິນເຂົ້າກິນນ້ຳເດີ. ບາຍບາຍກ່ອນ ສຳລັບຄລິບນີ້ປິດຄລິບ. ຕອນແລງເຈີກັນອີກເນາະ.